ຈຸດແລກໆນະ ເປັນຈັ່ງໃດຈຶ່ງໄດ້ມາຢູ່ໃນນີ້? ລູກເອົາມາຖິ້ມໄວ້? ອ້າຍນ້ອງນັ້ນແຫຼະ. ເປັນຫຍັງເພິ່ນຈຶ່ງວ່າເອົາມາຖິ້ມໄວ້? ໂອ້ຍ ເພິ່ນວ່າເປັນ ເພິ່ນວ່າໃສ່ແມ່ຕູ້ນັ້ນ. ແລ້ວເພິ່ນກໍເລີຍເອົາມາຖິ້ມໄວ້ຢູ່ພີ້. ຈັກປີແລ້ວມາຢູ່ໃນນີ້? ກໍປີປາຍ. ປີປາຍ. ມາເດືອນ 6 ປີແລ້ວ. ມາເດືອນ 6 ປີແລ້ວນີ້. ສົມມຸດວ່າເຂົ້າໂຕນີ້ເບິດ ຊິກິນໃສບາດນີ້? ຈັກແຫຼະ. ເຈົ້າຍັງຈັກຖ້ວຍ? ຫຶ? ເດ້ນີ້ ເອົາ ເບິ່ງ ເບິ່ງລາຍຄວາມຮົ່ວແນວໃດບາດນີ້. ມາແຕ່ໃສ? ມາຈາກໄປຈ່າຍເຂົ້າ ເຂົາຊື້ໄກ່. ກໍພໍດີວ່າມີທາງໄທບ້ານເພິ່ນແນະນຳວ່າໃຫ້ມາຫາແມ່ຕູ້ຄົນໜຶ່ງເນາະ ທີ່ອາໄສຢູ່ຕົວຄົນດຽວ. ນີ້ເດ້ ທາງເອື້ອຍລາວກະພາມາຮອດແຫຼະ. ມາ ມາເຊີ ມານີ້. ລອດອອກມາ ມາພີ້ມາອີກຈັນ. ນີ້ແຫຼະເອື້ອຍເພິ່ນພາມາ. ໂອ້ຍ ໂອ້ ລາວຢູ່ຜູ້ດຽວບໍ່ເອື້ອຍນີ້ນະ? ຜູ້ດຽວ ລາໆເລ ໆ ຢູ່ຜູ້ດຽວກິນເອງ. ຍັງເຫັນຮຸ່ງຢູ່ບໍ່ນີ້ນະ? ຂ້ອຍຈຶ່ງເວົ້າ ຊິນຫາດເດີ. ໄປເຖາະ. ເອົາ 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 ຂອບໃຈ ຂອບໃຈຫຼາຍໆ. ເອົາ ບັກຄຳນ້ອຍ ເງິນໄປຊື້ຂະໜົມ. ເອົາ ເງິນໄປຊື້ຂະໜົມເດີ. ເອົາ ພາມາ. ເອົາ ທຸຊາ ທຸຊາ ປັນນ້ອງເດີ. ເຈົ້າມີຢູ່. ໂອ້ ໝໍນີ້ສຸດຍອດຊະ. ນະ. ອັນນີ້ບໍ່ຢາກຂາຍນະ? ຢາກຂາຍໂຕເທົ່າໃດ? ໂຕ 20. ຊິຂາຍໄກ່ນ້ອຍອັນນັ້ນ. ໄກ່ນ້ອຍໆກໍຊິຂາຍບາດນີ້. ນ້ອຍຊິເລີຍ. ຂາຍແລ້ວຊິເອົາໄປເຮັດຫຍັງບາດນີ້? ໂອ້ຍ ຊື້ກິນ. ໂດຍ ໂດຍ ຂອບໃຈຫຼາຍໆເອື້ອຍເດີ. ພໍດີວ່າທາງເອື້ອຍເພິ່ນພາມາຫັ້ນນະ ມາແລກໆນະບໍ່ເຫັນລາວ ຈັກລາວມາແຕ່ໃສ. ດຽວເບິ່ງເຮືອນຊານລານແປ້ນເພິ່ນກ່ອນ. ຂອບໃຈ ຂອບໃຈຫຼາຍໆເອື້ອຍ. ໄປຊື້ໄຟກໍບໍ່ໄດ້. ເອົາ ນີ້ແຫຼະພີ່ນ້ອງເອີຍ ເຮືອນຊານລານແປ້ນເພິ່ນ. ໂອ້ ຢູ່ຈັກປີແລ້ວເດ້ບາດນີ້. ເອົາ ພີ່ນ້ອງເອີຍ ໂອ້ ດຽວມານັ່ງພີ້ກ່ອນໄດ້ບໍ່ເອື້ອຍ? ເຈົ້າ ດຽວເຮົາຢາກສຳພາດເຈົ້າ. ໂອ້ ບ່ອນລາວເຮັດຢູ່ເຮັດກິນເນາະ. ເອົາ ເອົາ ນັ່ງນະແມ່ ແມ່ເຖົ້າ ນັ່ງຫັ້ນ ຂຶ້ນນັ່ງຫັ້ນ ເມື່ອຍແລ້ວ ເບິ່ງເຫື່ອແຕກເຫື່ອແຕນ. ເຈົ້າມາຂ້າງນີ້ກໍໄດ້ເອື້ອຍ. ເຫັນລາວບໍ່? ເຫັນ ມີໄດ້ເຫັນ. ເຫັນດຳຊຸມຢູ່ ມີຈື່ໜ້າຊ້ຳ. ໄປຮອດໃສ? ໄປນະ ໄປເຈົ້າຂາຍໄກ່ນະ ໄປຮອດໃສ? ໄປເຮືອນເທດໂຮງອະ. ໂອ້ ໄກບໍ່? ໄປໃນບ້ານພຸ້ນ. ບໍ່ນານ ອັນນີ້ນະ ອັນນີ້. ໄປໃນທາງເຂົ້າມານີ້. ກໍຄືເລື່ອງລາວເພິ່ນຢູ່ກັບໃຜເອື້ອຍນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ມາຢູ່ກັບລູກ. ແລະລູກເຕົ້າເພິ່ນເດ້? ລູກກໍເອົາມາແລ້ວຢ້ານແມ່ວ່າ ເວົ້າວ່າແມ່ນີ້ເປັນ ແລ້ວມາຖິ້ມມາປະ ລູກກໍໄປຫາເງິນຢູ່ໄທຜູ້ດຽວເທົ່ານັ້ນ ລູກລາວກໍໄດ້. ກໍໄປເບິ່ງໄປແຍງເລີຍ ຢູ່ບັດນີ້ລະ. ແລະດິນດອນຕອນຫຍ້າ ດິນໃຜນີ້? ດິນຍາຍອັນນີ້ນະ ຂໍປຸກຢູ່ເຊົ່າຢູ່. ບໍ່ໄດ້ແມ່ນດິນລາວບໍ່ນີ້ນະ? ບໍ່ ບໍ່ມີ. ບໍ່ມີດິນ ບໍ່ມີດອນ. ບ້ານເກີດເມືອງນອນເພິ່ນບ້ານໃດນີ້? ບ້ານສົມໂຮງ. ບ້ານສົມໂຮງ ຢູ່ທາງໃດເດ້ບ້ານສົມໂຮງບາດນີ້? ບ້ານສົມໂຮງທາງນັ້ນພຸ້ນແລ້ວ. ບ້ານແຖວຂຶ້ນໄປທາງກຸດຊຸມໂພນງາມພຸ້ນລະ ໄປສົມໂຮງອັນນັ້ນພຸ້ນລະ. ຈຸດຊຸມໂນນມີໄຊພຸ້ນບໍ່? ຈັກລະ ມັນຫຼາຍທາງ ຫຼາກຫຼາຍ ຄົນບ້ານສົມໂຮງມາຢູ່ນີ້ຫະ. ເຮືອນຊານລານແປ້ນເພິ່ນນີ້ກໍຈັກຜູ້ໃດປຸກໃຫ້ນີ້? ກະແທດໄທບ້ານເພິ່ນຫັ້ນແຫຼະເອົາມາ. ຄົນຢູ່ບ້ານເພິ່ນຫັ້ນເອົາມາແລ້ວປຸກໃຫ້ນີ້. ເພິ່ນເອົາມາແລ້ວກໍມາຂໍປຸກໃນນີ້. ເຂົາຢາກໃຫ້ຢູ່ວ່າເປັນບໍ່ດີບໍ່ງາມຫັ້ນນະ. ມາແລ້ວກໍບໍ່ໄດ້ເຫັນເຂົາມາຄອຍມາຢ້ຽມມາຫຍັງລາວຈັກເທື່ອດອກ ຖ້າປານນີ້. ໂດຍ ໂດຍ. ຫຼາຍປີແລ້ວເດ້ ລາວກໍໄດ້. ລູກປະລູກຖິ້ມ. ເຂົາຍັງເກົ່າ. ຈັກລາວເຮັດຢູ່ເຮັດກິນຫຍັງອັນນີ້. ຈັກນຳມືນຳໝໍ້. ອັນນັ້ນແຫຼະ. ເຮັດກິນຫຍັງແຕ່ລະມື້ແມ່ຕູ້? ນ້ຳກະນ້ຳຊ່າງບາດານມາແລ້ວຕົ້ມ. ຄັນນ້ຳກໍໄປເອົາຢູ່ນ້ຳບາດານມາແລ້ວຕົ້ມກິນ. ເຫັນບໍ່? ຕົ້ມສຸກເຢັນ ຫໍ່ກະຕຸກ. ແລະເຂົ້າເດ້ ກິນກັບຫຍັງແຕ່ລະມື້? ຫຶ? ຈັກແຫຼະ. ເທື່ອກໍຕຳຫົວຊິໄຄ ຂ້ອຍມາເຫັນ ມາກິນໄປວາງນັ້ນນະ ແນວຄົນໄປບໍ່ເປັນ ຜູ້ນັ້ນຜູ້ນີ້ຍື່ນໃຫ້ມັນໄດ້ກິນ. ປະມານ 70 ປາຍເນາະ ອາຍຸລາວເນາະ. ໂອ້ຍ ກວ່າແຫຼະ. ຫຶ? ກວ່າບໍ່? ກວ່າ ຂ້ອຍວ່າ ມັນຊິຈະຮອດ 80 ແລ້ວບໍ່ລາວນີ້. ຮະ? ສາກໍແຕ່ເຂົ້າເປັນພະລືທະຫານ ພະລື. ເຈົ້າເກີດແຕ່ດົນແລ້ວບໍ່? ທະຫານພະລື ທະຫານຖິ້ມ ທະຫານບາລາ ທະຫານຊື່. ແລ້ວບໍ່ຈື່ອາຍຸ. ເພິ່ນບໍ່ຈື່ອາຍຸເພິ່ນແລ້ວ. ໃນໃສ ເຂົ້ານ້ຳຈຳປານະ ກິນກັບຫຍັງແຕ່ລະມື້? ເບິ່ງ ຂໍອະນຸຍາດເບິ່ງແດ່ເດີ. ໃຫ້ເບິ່ງໄດ້ບໍ່? ຍາຍ ໃຫ້ເພິ່ນເບິ່ງແດ່ເຂົ້າເຈົ້ານັ້ນ. ປົດເບິ່ງໃຫ້ເບິ່ງດູ. ໄດ້ຍິນຄັນວ່າປ່ອຍແລ້ວ. ເບິ່ງ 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 ໄຂເບິ່ງດູ. ໄຂອອກອັນນີ້. ບໍ່ແມ່ນວ່າເອື້ອຍລາວເວົ້າຮ້າຍເດ້ພີ່ນ້ອງ ເພາະວ່າລາວບໍ່ຄ່ອຍໄດ້ຍິນຫັ້ນນະ. ໃນໃສຂອງກິນບາດນີ້ ກິນກັບຫຍັງບາດນີ້? ໃສແນວກິນເຈົ້າເດ້? ຫຶ? ຄວາມກິນລູກໄມ້. ຊື້ໄປ ຊື້ມາແລ້ວກໍວາໂຄກໍແມ່ນນະ. ໂອ້ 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 ຂ້ອຍໄປຫຼິ້ນ ມາແບ່ກິນເຊັດ. ມື້ນີ້ຈຶ່ງໄດ້ກິນ. ລູກເຕົ້າໄປທາງໃດເບິດ? ມັນບໍ່ມີ. ຫຶ? ຄືວ່າມີລູກຢູ່ຜູ້ໜຶ່ງຫວາ? ຫຶ? ບໍ່ໄດ້ຍິນ ຖາມແຮງໆ ກໍບອກເພິ່ນຫັ້ນແຫຼະວ່າບໍ່ໄດ້ຮ້າຍ ບໍ່ໄດ້ຍາກ ຄົນຫູໜັກແດ່ຈັກໜ້ອຍ. ຄົນແກ່ທຳມະດານັ້ນແຫຼະ. ເອີ ບັດຖາມແລ້ວພັດບໍ່ໄດ້ຍິນ. ແມ່ນ ແມ່ນ ເພິ່ນບໍ່ໄດ້ຍິນ ພີ່ນ້ອງເອີຍ. ຈັກເປັນເຂົາ ເຂົາກະຈະອັນຍະຢູ່. ຄືມັນໄຂ້ນີ້. ຢູ່ຜູ້ດຽວວັນນີ້ລະ ມັນບູດ ມັນບູດ. ເຈົ້າອຸ່ນເຂົ້າເຢັນບໍ່? ເຂົ້າມາ ເຂົ້າເຢັນກິນໄໝລະ? ເອີ ເອົາເຮັດແນວໃດລະ ຄຳຜູ້ເຖົ້າເອີຍ. ເຂົ້າກິນກໍມີບໍ່ຕອນນີ້ນະ? ມີ ມີເດ້ ຢູ່ເມັດແຫຼະ. ບໍ່ມີ ໃກ້ຊິເບິດແລ້ວ. ຍັງຈັກຖ້ວຍນະ? ຢູ່ມາ ໄປຊິເລີຖ້ວຍ ຖ້ວຍຈານ. ເຫັນຢູ່ບໍ່ໃນໃສ? ເອົາໃຫ້ເບິ່ງດູ ໃນໃສ? ບັດເວົ້າບາງຄຳກໍໄດ້ຍິນເນາະ. ໄດ້ຍິນ. ບັດເວົ້າຄ່ອຍໆກໍໄດ້ຍິນຫັ້ນນະ. ລາວຕັ້ງຟັງກໍໄດ້ຍິນ. ເບິ່ງ ຖ້ວຍນີ້ລ້າງເລີຍ ສັ່ງໄກ່ ຖ້ວຍອັນນັ້ນແລ້ວ ເພິ່ນຊິຍັງ ພໍເຄິ່ງອັນນີ້ລະ. ຍັງປະມານນັ້ນເຂົ້ານະ. ເອີ ເອີ ຈະພໍຈະໄປຫາເລາະຂາຍໄກ່. ເລາະຂາຍໄກ່ ໄກ່ນ້ອຍໆໜຶ່ງດອກ ລາວເຈົ້າຂາຍກິນນີ້ ໂຕນ້ອຍໆ ສັກກະປັ້ນນີ້ແຫຼະ. ໂຕລະ 20 ພັນ ເອົານະ ປະມານ 10 ໂຕນີ້ແຫຼະເນາະ. 10 ໂຕຫວ່າງນີ້ແຫຼະ. ໂຕລະ 20 ພັນ ຖ້າມີເງິນກໍພໍຊື້ລ້ຽງຢູ່ ຊື້ໄປລ້ຽງຫັ້ນນະ. ຄົນແກ່ພີ່ນ້ອງ ກໍຢູ່ຜູ້ດຽວ. ໜ້າດຳຕາແດງ ຍ່າງເມື່ອຍເນາະ. ນອນຫຼັບ ນອນມີຫຼັບ ເຮັດຫ້ອງ. ຂຽດນະໃສຫ້ອງ? ຫ້ອງນ້ອງໝູນີ້. ຂຽດໃນຫ້ອງເຮືອນນີ້. ນ້ອງໝູນີ້ ໝູນີ້ແຫຼະ. ອັນເຈົ້າກໍຕຳບັກຫຸ່ງນັ້ນລະຫັ້ນນະ. ຕຳກິນ. ບັກຫຸ່ງລາວບໍ່? ບັກຫຸ່ງລາວ ລາວປູກແຕ່ລູກລາວຢູ່ພຸ້ນລະ. ລູກປະລູກຖິ້ມ ແລ້ວກໍເອົາມາຖິ້ມມາປະ ເບິ່ງນີ້ເດ້ ຢ້ຽມມາຄວາຍເດ້ ເດ້ ໄກ່ລາວ. ນີ້ແຫຼະ ລາວຢາກຂາຍໄກ່. ບໍ່ມີເຂົ້າໄກ່ເກືອແລ້ວ. ລູກເຕົ້າກໍຖິ້ມຮອດແມ່ເນາະ. ຖິ້ມໄດ໋. ຂ້ອຍຍັງງຶດ ລູກຜູ້ດຽວເທົ່ານັ້ນ ແຕ່ພວມລາວມາໃໝ່ນະຖາມນະ. ລູກຜູ້ດຽວ. ເນາະ ເນາະ ກະວ່າປະມານຈັກປີແລ້ວມາຢູ່ໃນນີ້ 2-3 ປີບໍ່? ຮອດແລ້ວ ຮອດແລ້ວ 2-3 ປີ. ລາວກໍຍັງລົງຫົວກະໄດໄດ້ເນາະ. ລົງໄດ້ກໍສັ່ນລ້ານໆເລນໆນັ້ນແຫຼະ. ແນວຜູ້ເຖົ້າ. ແມ່ຕູ້ ພາຂຶ້ນເບິ່ງໄດ້ບໍ່ເຮືອນເຈົ້າ ມີຫຍັງໃນເທິງເຮືອນນະ? ໄມ່ຮູ້. ພາເພິ່ນຂຶ້ນເບິ່ງເຮືອນແດ່ ລາງເທື່ອມີຜູ້ໃຫຍ່ໃຈດີເພິ່ນຊິຊ່ອຍເຫຼືອ. ກັບເຮືອນ. ເອີ ພາເພິ່ນຂຶ້ນເບິ່ງເດີ. ເອີ ລາວບໍ່ໄດ້ຍິນ. ຄ່ອຍໄດ໋. ຈັກໜ້ອຍຕົກຄັນໄດເດີ ໂອ້ຍ ບໍ່ແອນເປັນໂທດແລ້ວນີ້. ຝົນຕົກມາແລ້ວເບະ. ເອີ. ມັນໂດດໄປສູງ. ຈັກໜ້ອຍແຮ່ງຊິຂຶ້ນບໍ່ໄດ້ແລ້ວຍາຍເອີຍ. ອີກປີໜຶ່ງສອງປີເນາະ. ໂອ້ຍ. ເບິ່ງ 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 ປາໂທ້ ຜູ້ເຖົ້າຢູ່ຜູ້ດຽວ. ຄ່ອຍເດີ ຄ່ອຍເດີ. ແຕ່ກໍຍັງຫັນຢູ່ເດ້. ເປັນຕາຢ້ານຢຽບສິ້ນຕົວເອງເນາະ. ໂອ້ຍ. ຢ້ານຕົກຕາຍ ຢ້ານຕາຍຕົກ. ຊິໃສ່ສົ້ງກໍບໍ່ໃສ່ເນາະ. ເອົາ ດຽວຂຶ້ນເບິ່ງກ່ອນເລັກໆນ້ອຍໆ ຈັ່ງອັນນ່າ ຈັ່ງຊິໃຫ້ເພິ່ນລົງມາຢູ່ຕາລ່າງ ມັນຮ້ອນ. ອັນນີ້ເຮືອນຊານນະແມ່ຕູ້. ເອົາ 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 ມີຫຍັງແດ່ໃນນີ້ນະ? ຫື? ມີຫຍັງແດ່? ບໍ່ໄດ້ມີ ໂອ້ ຜູ້ເຊົ່າຜ້າ ສາດບໍ່ນີ້ນະ? ເຂົາຊ່ອຍເຫຼືອ ເອີ ນັ້ນແຫຼະ. ມີຄົນເຄີຍມາຊ່ອຍເຫຼືອເຈົ້າບໍ່? ໃນບ້ານນີ້ແຫຼະ. ມີແຕ່ຄົນໃນບ້ານນີ້. ບ່າວແອນເວົ້າດັງບໍ່ແມ່ນຮ້າຍເດີ. ວ່າລາວມາຫາແລ້ວບໍ່ເຫັນ. ເຈົ້າບໍ່ໄດ້ຍິນ. ພາລາວມາ. ຢູ່ຜູ້ດຽວເນາະ ໃນນີ້ນະ. ຢູ່ ຢູ່ຜູ້ດຽວ. ເອີ ຢູ່ຜູ້ດຽວກັບເຮືອນຊານກໍ ຖ້າວ່າມັນເຕ້ຍໆກໍໂອເຄຫັ້ນນະ ອັນນີ້ມັນຢາກສູງໂພດ. ຝົນຊັດມາພີ້ ກາຍ. ຝົນຊັດມາຈົນກາຍເລີຍ. ແມ່ນ. ເອີ. ເອົາມາແລ້ວຜູກໄວ້ບໍ່ບັດນີ້? ກາຍເລີຍ. ກາຍເລີຍເນາະ. ມາເລີຍ. ຍາມ ແຈ້ງ. ຍາມໜຶ້ງເຂົ້າເຮັດໄດ້ຈັ່ງເຮັດຫຸ່ງໜຶ້ງ. ຢູ່ພຸ້ນແຫຼະ. ຈັກໂມງຕື່ນຍາມເຊົ້າ? ຍາມເຊົ້າຈະຕື່ນຈັກໂມງ? ຈັກແຫຼະ. ບໍ່ຈັກ. ມີແຕ່ວ່າຮອດຍາມຕື່ນແລ້ວກໍຕື່ນ. ຕື່ນ. ເອີ ໃນໃຊ້ເຂົ້າຕອນນີ້ຫັ້ນນະ ໃຊ້ເຂົ້າທີ່ຍັງນະ? ນີ້. ເຂົ້າເພິ່ນເອົາໃຫ້ບໍ່ນີ້ນະ? ລາວບໍ່ຢາກໄດ້ຍິນແຫຼະເດີພີ່ນ້ອງເອີຍ. ເອີ ຫູເພິ່ນຢາກໜັກໆຫັ້ນແຫຼະ. ຂອງກິນກໍກິນກັບໜໍ່ໄມ້. ໜໍ່ໄມ້. ຫຼັງຈາກບໍ່ມີໜໍ່ໄມ້ແລ້ວກິນຫຍັງບາດນີ້? ກິນແຈ່ວ ກິນເຂົ້າ ກິນເຂົ້າຊື່ ກິນເຂົ້າຊື່ໆ ຢູ່. ເຈົ້າຢາກຫຍັງອາຫານແຊບໆ ສຳລັບຜູ້ເຖົ້າຢາກກິນ? ຢູ່ ປູປາມັນນັ້ນແຫຼະ. ປາ? ໂອ້ ປານະແຊບສຸດບໍ່ນັ້ນນະ? ຫຶ? ຢູ່ ແຊບ ມັນມາຫາ ມັນແພງນະ. ແພງບໍ່? ແພງລະ. ອໍ ປານິນ. ປານິນ. ເອີ ໂຕນັ້ນແຫຼະ. ຢາກນະ ຢາກປານິນ. ເຈັດ ຫຶ? ສິບ. ປານິນນະ 70 ພຸ້ນ. ເອີ ໂລລະ 70. ກິນງົວນຳບ້ານເມືອງເພິ່ນເຂົາຂ້າ. ມີແຕ່ບ້ານເມືອງຢູ່ ມີແຕ່ບ້ານເມືອງໃຫ້ກິນ. ຈຸດແລກໆນະ ເປັນຈັ່ງໃດຈຶ່ງໄດ້ມາຢູ່ໃນນີ້? ໂອ້ ຍ ກໍຍັງຮູ້ຈັກວ່າແນວນີ້ເຊີ ຜີບ້າຂ້ອຍບໍ່ມາໃຫ້ເລີຍ ເອົາມາປະມັນຊື່ ລູກເອົາມາຖິ້ມໄວ້. ອ້າຍນ້ອງນັ້ນແຫຼະ. ເປັນຫຍັງເພິ່ນຈຶ່ງວ່າເອົາມາຖິ້ມໄວ້? ໂອ້ຍ ເພິ່ນວ່າເປັນ ເພິ່ນວ່າໃສ່ແມ່ຕູ້ນັ້ນ. ແລ້ວເພິ່ນກໍເລີຍເອົາມາຖິ້ມໄວ້ຢູ່ພີ້. ເອົາມາພຸ້ນ ຮອດພະລານ ບ້ານພີ້ເດີ ເມືອງໃໝ່ນີ້ນະ. ບ່າວແອນກໍບໍ່ຮູ້ຫັ້ນນະ. ກໍມາ ມາຢູ່ຈັກປີແລ້ວນີ້ແມ່ຕູ້? ມານີ້ບັດນີ້ນະ. ຫຶ? ຈັກປີແລ້ວມາຢູ່ນີ້? ຈັກປີແລ້ວມາຢູ່ໃນນີ້? ກໍປີປາຍ. ປີປາຍ. ມາເດືອນ 6 ປີແລ້ວນີ້. ມາເດືອນ 6 ປີແລ້ວນີ້. ແລ້ວຊິບໍ່ໄດ້ກັບເມືອບ້ານຕົວເອງບໍ່ບາດນີ້? ໂອ້ ບໍ່ແລ້ວ ເພິ່ນວ່າຕາຍນີ້ ຕາຍກະເບິ່ງເລື່ອງນີ້ ຕາຍກະຊິຕາຍຢູ່ນີ້. ໂອ້ຍ ຢ່າຟ້າວຕາຍໄດ໋. ຕ້ອງອາຍຸຍືນໆ ອາຍຸໝັ້ນຂວັນຍືນ. ສົມມຸດວ່າເຂົ້າໂຕນີ້ເບິດ ຊິກິນໃນໃສບາດນີ້? ຈັກແຫຼະ. ຫາຂໍເພິ່ນ ເພິ່ນໃຫ້ຫຼາຍບໍ່ແຕ່ລະເທື່ອ? ຈັກນຳເຂົາ. ມັນລະເຫິງພີ້ລະນີ້ນະ. ເອົາ ເບິ່ງດູ ເອົາ ເບິ່ງດູ. ບໍ່ ເຈົ້າເອົາຫຍັງຈັກຖ້ວຍ? ຫຶ? ຖ້ວຍນັ້ນ. ບ່າວແອນກໍບໍ່ມີແນວມາຝາກ ມີແຕ່ຊິເອົາເງິນໃຫ້ໄປຊື້ຂະໜົມເດີ. ກິນຢູ່ບໍ່ຂະໜົມນະ? ຫຶ? ກິນຢູ່ບໍ່? ຫຶ? ບໍ່ຢາກບໍ່? ບໍ່ແມ່ຕູ້ ກິນຢູ່ບໍ່ຂະໜົມນະ? ມັນກໍມີເລື້ອຍໆແຫຼະ ໄດ້ເງິນຊື້. ບໍ່ໄດ້ເງິນຊື້. ບ່າວແອນກໍຈະເອົາໃຫ້ຈັກ 50 ພັນເດີ ໃຫ້ໄວ້ຊື້ກິນ. ດຽວຖ້າມີໂອກາດໜ້າໂອກາດໃນເຂົ້າມາ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍກໍຊິຊື້ປານິນເຈົ້າຢາກຫັ້ນເດ້. ເນາະ. ໄວ້ ຢ່າເຮີຄອຍບໍ່? ຮະ? ຢ່າເຮີຄອຍບໍ່? ອັນທາງລູກຊິເອົາໃຫ້ເຈົ້ານີ້ 50 ພັນນີ້ ໄວ້ຊື້ກິນຂອງທີ່ເຈົ້າຢາກກິນ ຈຶ່ງບໍ່ໄດ້ຂາຍໄກ່ເຈົ້າ. ໄກ່ເຈົ້ານະເອົາໄວ້ລ້ຽງ. ເອົາ 50 ພັນ. ຮູ້ຈັກຢູ່ຕິເງິນ? ຮະ? ໃບເທົ່າໃດນີ້? ໃບ 50. ຮູ້ຈັກບໍ່? ບໍ່ຈັກຊ້ຳ. ມີແຕ່ ມີຈັກເດ້ ໄປຖືກະ ເຫັນເຂົາຈະໄດ້ລົບກໍລົບ. ສົມມຸດວ່າເພິ່ນບໍ່ທອນເດ້ ສັນຍາໄປຊື້ ກໍມັນມີເຫັນຮຸ່ງ. ບໍ່ເຫັນຮຸ່ງແລ້ວ. ມັນວ່າຕັ້ງບິດເຊີ ເຫັນເດ້. ຂ້ອຍໄປ ເຂົາເຮັດອັນ ເປັນໄປລະ. ໂດຍ ໂດຍ ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນກະ ແຕ່ວ່າສັງກະສີນີ້ມັນກະດີຢູ່ ຖ້າວ່າມັນບໍ່ສູງກໍໂອເຄຫັ້ນນະ ແຕ່ອັນນີ້ມັນສູງ ເວລາທີ່ຍາມຂຶ້ນແລ້ວມັນຄ່ອນຂ້າງຈະລຳບາກເນາະ. ເສື້ອຜ້າໜ້າແພເພິ່ນກໍມີພໍໄດ້ໃຊ້ຢູ່ ແຕ່ວ່າຂອງຈຳເປັນກໍຄືນີ້ແຫຼະ ໝາກພິກ ປາແດກ ແປ້ງນົວເນາະ ສຳລັບໃຫ້ຜູ້ເຖົ້າເດ້ ພີ່ນ້ອງເອີຍ. ນ້ຳກິນກໍເອົານ້ຳບາດານມາຕົ້ມ ແມ່ນບໍ່ ນ້ຳກິນເຈົ້າໂຕທາງຫຼັງນີ້? ເອົາເງິນ 50 ພັນ ພີ່ນ້ອງເອີຍ. ໄປລົງຕະລ່າງ ມັນຮ້ອນ. ຮ້ອນ. ດຽວຊິໃຫ້ໄປລົງຕະລ່າງກ່ອນພີ່ນ້ອງເອີຍ. ຂະໜາດບ່າວແອນຍັງໜຸ່ມຍັງຢ້ານຕົກໄດ໋ນີ້ ບັນໄດແລ້ວນີ້ ນີ້ນະບັນໄດແລ້ວ. ໂອ້ ຢູ່ຜູ້ດຽວ ຢູ່ຜູ້ດຽວພີ່ນ້ອງ. ດຽວຊິເບິ່ງຕອນລາວລົງມາກ່ອນ. ໂອ້ ຢືມມືຢູ່ແລ້ວ. ຈັບໄດ໋. ຜູ້ເຖົ້າພີ່ນ້ອງເອີຍ. ນີ້ແຫຼະ ເຮືອນຊານລານແປ້ນເພິ່ນກໍແບບວ່າລູກເອົາມາຢູ່ເນາະ. ທາງເອື້ອຍລາວວ່າ ແບບວ່າລູກເພິ່ນວ່າເພິ່ນເປັນສິ່ງທີ່ບໍ່ດີນັ້ນແຫຼະ ແຕ່ກໍບໍ່ຮູ້ວ່າແມ່ນແທ້ບໍ່ ຫຼືວ່າບໍ່ແມ່ນເນາະ. ຢູ່ກະຕັອບເນາະ ກໍມີແຕ່ວ່າພຸ້ນແຫຼະ ມື້ໜ້າມື້ໃນເນາະພີ່ນ້ອງ ທາງບ່າວແອນກໍຈະໄດ້ເຂົ້າມາຢ້ຽມຢາມຖາມຂ່າວລາວອີກເທື່ອໜຶ່ງເນາະ. ເພາະມື້ນີ້ມາກໍບໍ່ໄດ້ມີອີ່ຫຍັງມາຝາກທາງລາວ. ນີ້ແຫຼະ ລາວຈະຂາຍໄກ່ນີ້ແຫຼະນີ້ ໂຕລະ 20000 ລາວວ່າ ໂຕລະ 20000 ໄກ່ກໍປະມານສັກ 10 ໂຕ ໜ້າຈະໄດ້ ໄກ່ 10 ໂຕ 10 ໂຕເນາະ. ຍາມກາງຄືນມາກໍຂຽດຮ້ອງລາວວ່າ ເພາະວ່າຂ້າງຫຼັງລາວນີ້ຈະເປັນໜອງນ້ອຍໆນະ ຕົວບໍລິເວນນີ້ກໍຈະເປັນປ່າ ເປັນປ່າເນາະ. ບ່າວແອນບໍ່ໄດ້ຄິດວ່າແຖວນີ້ມີວັດໃດ ຄິດວ່າມີແຕ່ວັດພຸ້ນກັບວັດພຸ້ນຫັ້ນນະ ແຕ່ວ່າກໍມີວັດເນາະ. ເອົາ ກະຊັ້ນກະທາງລູກຊິກັບກ່ອນເດີ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ຢູ່ດີມີແຮງ. ເຈົ້າ. ເອົ້າ ສະບາຍດີເບິ່ງດູນະ ເປັນບໍ່? ສະບາຍດີເບິ່ງດູ. ເອີ ບໍ່ເປັນ. ບໍ່ເປັນ. ຍົກມືຂຶ້ນມາຊິ ເບິດຊ່ອງ ເບິດຊ່ອງເບື້ອງ ເບິດຊ່ອງເບື້ອງ. ວ່າຊັ້ນແຫຼະ ສະບາຍດີ ເຂົາວ່າຊີ້. ສະບາຍ